ວ້າ ເຮັດອັນໃດກິນ ພໍ່ຄົວ? ລາບເທົາ. ລາບເທົາ. ເຄີຍກິນບໍ່ລາບເທົາ? ເຄີຍ. ວ້າຍ ມີຫຼາຍແນວເນາະ. ເຈົ້າເຮັດສູດບ້ານຂ້ອຍ ບ້ານເຈົ້າ? ສູດບ້ານຂ້ອຍ. ອໍ ເຮັດສູດໄທໃຕ້ຫວາ? ໂອ້ ສົມພໍມີຫຼາຍແນວເນາະ. ທາງເໜືອເຂົາບໍ່ເຮັດຊີ້ຫວາ? ເຮັດເທົາ. ບໍ່ ບ້ານຂ້ອຍລະເອົາເທົາ ແລ້ວກໍມາໃສ່ຜັກຫອມ ຜັກຫຽມ ເກືອ ແປ້ງນົວ ແລ້ວ ແລ້ວກໍແລ້ວ ແລ້ວກໍກິນ. ໂອ້ຍ ເປັນຕາແຊບເນາະ ບ້ານເຈົ້ານີ້ເນາະ ສູດບ້ານເຈົ້ານະ. ໂອເຄເນາະ. ຫົວຫອຍ ໝາກແຂ້ງ ປາຕົ້ມເທົາ ແລ້ວກໍນ້ຳຊຸບ ຕົ້ມປາໃສ່ປາແດກ. ນີ້ລະ. ແລ້ວກໍນີ້ແຫຼະ ເອົານີ້. ເທົາກໍຍັງອ່ອນໆຢູ່ໄດ໋ນີ້. ແຊບ ນີ້ ໃສ່ເຄື່ອງປຸງກ່ອນບາດນີ້ນະ. ບໍ່ໃສ່ບາດດຽວຫວາ? ເຜັດ. ຖອກໂຈໃສ່ໄດ້ ແລ້ວກໍຄົນຄືກັນ. ບໍ່ ບໍ່ເຮັດຫວາ? ຄົນຢູ່ ແຕ່ຄົນບໍ່ຄືກັນ. ຄືກັນແຕ່ກົດກົ້ນ. ແຕ່ ໂອ້ຍ ນ້ຳລາຍແຕກເດ້. ແຕ່ວ່າ ປ້າ ນ້ຳຊຸບລະມັນດີເນາະ. ໃສ່ເຂົ້າໄປ ໃສ່ເຂົ້າໄປ. ໂອ້ຍ. ເຂົ້າຄົວມາ. ຫັກເດ້. ໂອ້ ເອົາໜ້າພໍ່ຄົວເດນີ້ ຍິ້ມເດ້. ໃສ່ເຂົ້າໄປ ປາໂທ້ ໂອ້ຍ ຍັງບໍ່ແຊບ. ລະວັງເຄັມເດີ. ໃສ່ຫຼາຍນົວຫຼາຍກວ່ານີ້. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເຂົ້າຄົວໄດ້ໄປໃສ່. ຜັກນີ້ເດ້ ພາໄປໃສ່. ໃສ່ນຳຫຼັງ. ມີແຕ່ເຄື່ອງນະ ບໍ່ເຫັນເອົາເທົາລະ. ວ້າ ມວຍນ້ຳໝົດລະ ຖືກໄໝ? ປ້າ ນ້ຳລາຍແຕກເດ້. ເກືອບເບິດ ເມັດກ້ອງເລີຍວ່າ. ຕາຍ ແຊບແທ້ ສູດບ້ານເຈົ້າແນວນີ້ເນາະ. ແຊບເນາະ ເຮັດໃຫ້ມັນແຊບ ແຊບ. ສູດບ້ານຂ້ອຍລະໃສ່ແຕ່ຜັກຫອມ ຜັກແຫ້ມ ເກືອ ແປ້ງນົວ ແລ້ວກໍກິນເລີຍ. ເດ້ ຫອມບາດນີ້ນະ. ວ້າວ ເຫັນເທົາແລ້ວບາດນີ້ ແມ່ສວຍ. ຫອມຫວຍໆແລ້ວບາດນີ້ນະ. ຂັ້ນຕອນໃສ່ຜັກນີ້ບໍ່ຕ້ອງຄົນຫຼາຍຊິຫວາ? ຊີມກ່ອນ. ໂອ້ ຫຼາຍພຸ້ນລະ. ຊີມ ຊີມ. ຄືຈາງ. ລ້ວ. ເຍອະໆ ຖ່າຍເຟສ ຖ່າຍລວມ ຖ່າຍລວມ ແລ້ວເອົາວິດີໂອລົງມາແທ້. ແມ່ບອກ